ຈາກນັກເທຣດມືໃໝ່ສູ່ນັກເທຣດທີ່ມີລະບົບເທຣດ ຫຼືວ່າມີແຜນເຂົ້າເທຣດທຸກຄັ້ງ, ຂ້ອຍຕ້ອງຜ່ານຫຍັງມາ, ຂ້ອຍເຮັດຫຍັງແດ່. ແຕ່ກ່ອນຂ້ອຍກໍເປັນມືໃໝ່ຄືກັນ, ເຕີມ 5 ເຕີມ 10 ເຕີມ 20 ເຕີມ 50 ເນາະ, ເພື່ອຫວັງເກັບກຳໄລ. ຢາກລວຍບາດດຽວ, ຢາກລວຍໃນຕອນນັ້ນເລີຍ, ໂດຍບໍ່ມີການສຶກສາ ຫຼືບໍ່ມີການຮຽນຮູ້, ບໍ່ມີການລອງຜິດລອງຖືກມາກ່ອນ, ມີແຕ່ຢາກໄດ້ກຳໄລຢ່າງດຽວເນາະ. ໂທດແຕ່ຕະຫຼາດ, ເສຍກໍໂທດແຕ່ຕະຫຼາດ, ໂດຍບໍ່ໂທດຕົວເອງກ່ອນວ່າ ໂອ້ ເຮົາບໍ່ມີຄວາມຮູ້, ເຂົ້າມາແບບສຸ່ມສີ່ສຸ່ມຫ້າ, ໂອກາດທີ່ຈະເສຍນີ້ສູງໃດ໋. ບໍ່ຄິດຕອນນັ້ນ, ຄິດແຕ່ຢາກລວຍຢ່າງດຽວ, ຢາກໄດ້ກຳໄລຢ່າງດຽວ. ສົມມຸດວ່າມີມີດຕິງສອນເນາະ, ຂ້ອຍບໍ່ເຂົ້າໃດ໋ເນາະ, ຂ້ອຍບໍ່ເຂົ້າ, ຂ້ອຍໄປເຂົ້າມີດຕິງເທຣດເນາະ, ຂ້ອຍໄປເຂົ້າມີດຕິງເທຣດ, ມີດຕິງສອນນີ້ແມ່ນຂ້ອຍບໍ່ເຂົ້າເລີຍ, ຂ້ອຍເລື່ອນຜ່ານເລີຍ, ແບບບໍ່ສົນເລີຍນະ. ເຂົ້າແຕ່ມີດຕິງເທຣດຢ່າງດຽວ, ເຂົ້າໄປປຶບກໍຕິດລົບເນາະ, ເສຍ. ແລ້ວບັດນີ້ຂ້ອຍປ່ຽນຈາກມືໃໝ່ມາສູ່ນັກເທຣດທີ່ມີແຜນມີລະບົບນີ້ ເຮັດຈັ່ງໃດ ຜ່ານຫຍັງແດ່? ກໍຄືຂ້ອຍປ່ຽນຈາກທີ່ຂ້ອຍບໍ່ເຂົ້າມີດຕິງສອນ, ຂ້ອຍກໍໄປເຂົ້າ, ໄປສຶກສາ, ໄປຮຽນຮູ້, ໄປຖາມເຂົາເຈົ້າວ່າ ເຕັກນິກໃດມັນເວີກ, ມັນໃຊ້ກັບຕະຫຼາດແບບນີ້ໄດ້ບໍ່? ແຜນນີ້ໄດ້ບໍ່ເນາະ? ມັນສາມາດສ້າງກຳໄລໄດ້ບໍ່? ຂ້ອຍກໍໄດ້ໄປຖາມ, ໄປສຶກສາ, ໄປປຶກສາເນາະ, ເພື່ອປ່ຽນຈາກມືໃໝ່ສູ່ນັກເທຣດທີ່ມີລະບົບເທຣດເຂົ້າເທຣດທຸກຄັ້ງ. ຂ້ອຍກໍໄດ້ປ່ຽນຈາກນັ້ນມາ. ຄັນວ່າບໍ່ປ່ຽນເນາະ, ຂ້ອຍຄິດວ່າຖ້າວ່າມາຮອດມື້ນີ້ ຂ້ອຍກໍຍັງຊິຕິດລົບຄືເກົ່າເນາະ, ຄືຊິບໍ່ມີແຜນເຂົ້າເທຣດທຸກຄັ້ງເນາະ, ບໍ່ມີການຕັ້ງເປົ້າໄດ້ເປົ້າເສຍ, ເທຣດແບບລອຍແພ, ເຕີມມາ 100 ກໍເບິດ 100 ແລ້ວບໍ່ມີການບໍລິຫານທຶນເນາະ, ບໍ່ມີການຕັ້ງສະຕັອບລອສ. ຂ້ອຍກໍປ່ຽນຈາກນັ້ນແຫຼະມາເນາະ. ແລະສຳລັບໃຜເນາະທີ່ຍັງເປັນມືໃໝ່, ຂ້ອຍກໍຢາກແນະນຳໃຫ້ແຕ່ລະຄົນນີ້ໝັ່ນເຂົ້າສຶກສາ. ຖ້າວ່າມີມີດຕິງສອນ, ກໍຢາກແນະນຳໃຫ້ແຕ່ລະຄົນນີ້ເຂົ້າໄປສຶກສາຮຽນຮູ້ໃຫ້ມັນຫຼາຍໆເນາະ, ໄປລອງຜິດລອງຖືກເບິ່ງກ່ອນ, ກ່ອນທີ່ຈະເອົາເງິນແທ້ນີ້ເຂົ້າມາ. ເພາະວ່າປັດຈຸບັນນີ້ມັນກໍມີບັນຊີເດໂມໃຫ້ເຮົາຝຶກເທຣດ, ເຮົາກໍໄປຝຶກເທຣດກ່ອນ, ໄປລອງຜິດລອງຖືກກ່ອນ, ໄປເຈັບກ່ອນ, ໄປລົ້ມເຫຼວມາກ່ອນເນາະ, ກ່ອນທີ່ຈະເອົາເງິນແທ້ນີ້ມາເທຣດສ້າງກຳໄລ. ຄັນວ່າເຈົ້າບໍ່ຢາກຕິດລົບຄືຂ້ອຍ, ກໍຄືຂ້ອຍໄດ້ເລົ່າປະສົບການທີ່ຂ້ອຍໄດ້ເຈີມາ, ໄດ້ຜ່ານມາເນາະ. ຂ້ອຍກໍຢາກມາແບ່ງປັນໃຫ້ສຳລັບມືໃໝ່ທີ່ກຳລັງເລີ່ມເຂົ້າມາໃນວົງການເທຣດ. ກໍຢາກແນະນຳໃຫ້ແຕ່ລະຄົນນີ້ໄປຮຽນຮູ້ໃຫ້ມັນຫຼາຍໆເນາະ, ໄປລອງຜິດລອງຖືກເບິ່ງກ່ອນ. ຢາກແນະນຳໃຫ້ແຕ່ລະຄົນນີ້ເຂົ້າໄປສຶກສາໃຫ້ມັນຫຼາຍໆເນາະ, ຫ້າມມອງຂ້າມເນາະ, ເຂົ້າໄປສຶກສາໂລດ, ມັນກໍບໍ່ໄດ້ເສຍຫາຍຫຍັງ. ເຮົາໄປສຶກສາ ມັນກໍມີຄວາມຮູ້ຕິດໂຕເຮົາມາໄປຕະຫຼອດເນາະ. ສະນັ້ນແລ້ວ ຄັນວ່າເຈົ້າຢາກປ່ຽນຈາກນັກເທຣດມືໃໝ່ສູ່ນັກເທຣດທີ່ມີລະບົບເທຣດ, ເຂົ້າເທຣດທຸກຄັ້ງ, ມີແຜນທຸກຄັ້ງ, ກໍຄືຕ້ອງໄດ້ໄປຮຽນຮູ້, ໄປລອງຜິດລອງຖືກ, ໄປສຶກສາໃຫ້ມັນຫຼາຍໆເນາະ. ຄັນວ່າເຈົ້າຢາກຢູ່ລອດໃນຕະຫຼາດແບບໄລຍະຍາວ,